ສຳມະນາວິທະຍາສາດຊຸກຍູ້ການພັດທະນາເສດຖະກິດສັງຄົມ ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ວັນທີ 16 ຕຸລາ 2025 ຜ່ານມາ, ກຳມາທິການແຜນການການເງິນ ແລະ ການກວດສອບສະພາແຫ່ງຊາດ ຈັດສຳມະນາວິທະຍາສາດ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ທິດທາງແຜນການ 5 ປີ ຄັ້ງທີ 10 2026 ຫາ 2030 ໂດຍການເປັນປະທານຂອງທ່ານ ລີເບີ ລີບໍປາວ ປະທານກຳມາທິການແຜນການການເງິນ ແລະ ການກວດສອບສະພາແຫ່ງຊາດ, ມີບັນດາຜູ້ຕາງໜ້າອົງການສາກົນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ລີເບີ ລີບົວປາວ ໄດ້ໃຫ້ຮູ້ວ່າ ການຈັດສຳມະນາວິທະຍາສາດໃນຄັ້ງນີ້ ເພື່ອກະກຽມໃຫ້ແກ່ກອງປະຊຸມຄົບຄະນະກຳມາທິການແຜນການການເງິນ ແລະ ການກວດສອບປະຈຳປີ 2025 ພ້ອມທັງຮັບຟັງລາຍງານ ແລະ ການສົນທະນາກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ທິດທາງແຜນການ 5 ປີ ຄັ້ງທີ 10 2026 ຫາ 2030, ປຶກສາຫາລື, ສົນທະນາແລກປ່ຽນບົດຮຽນລະຫວ່າງສະພາແຫ່ງຊາດກັບຂະແໜງການທີ່ກ່ຽວຂ້ອງຂອງລັດຖະບານ, ຄູ່ຮ່ວມພັດທະນາ ແລະ ນັກລົງທຶນ ກ່ຽວກັບປະສິດທິພາບ ແລະ ປະສິດທິຜົນການລົງທຶນ ເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ ແລະ ເພື່ອຕິດຕາມກວດກາປະເມີນຜົນ, ສະຫຼຸບຕີລາຄາຜົນສຳເລັດ, ບັນຫາຂໍ້ຄົງຄ້າງ ແລະ ສິ່ງທ້າທາຍກ່ຽວກັບການລົງທຶນ ເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ, ຕິດພັນກັບກົດໝາຍ ແລະ ມະຕິກອງປະຊຸມສະພາແຫ່ງຊາດທີ່ກ່ຽວຂ້ອງກັບການລົງທຶນເອກະຊົນ ພາຍໃນ ແລະ ຕ່າງປະເທດ ແລະ ບັນດາແຫຼ່ງທຶນເພື່ອການພັດທະນາ. ຮັບຟັງການລາຍງານໂດຍຫຍໍ້ ບັນດາເນື້ອໃນທີ່ຈະນຳເຂົ້າພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ປະກອບມີ ບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ງົບປະມານແຫ່ງລັດ ແລະ ແຜນເງິນຕາປີ 2025, ການຈັດຕັ້ງປະຕິບັດແຜນການ 5 ປີ ຄັ້ງທີ 9 2021 ຫາ 2025, ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ທິດທາງແຜນການ 5 ປີ ຄັ້ງທີ 10 2026 ຫາ 2030, ບົດລາຍງານອົງການກວດກາແຫ່ງລັດ ກ່ຽວກັບຜົນການກວດກາໄລຍະ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ, ບົດລາຍງານອົງການກວດສອບແຫ່ງລັດ ກ່ຽວກັບການສະຫຼຸບຂາດຕົວການຈັດຕັ້ງປະຕິບັດງົບປະມານແຫ່ງລັດໄລຍະ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ.